ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ. ມັນມາເບິ່ງໃກ້ໆແລ້ວບໍ່ໄດ້ເປັນຕາເນາະ ຄວາຍກິນນີ້ນະນີ້ ທັງຄວາຍກິນທັງມັນຕາຍອີກເນາະ ມັນແດດພີ່ນ້ອງເອີຍ ລົ້ມລະເນລະນາດຢູ່. ປວກກິນນຳບໍ່ຈັກອັນນີ້ເບາະ ບໍ່ຊົງເດ້ ບໍ່ ອັນນີ້ ເອົາປຸ໋ຍມາໃສ່ ຄັນມັນມີນ້ຳໃສ່ປຸ໋ຍມັນກໍຂຽວພຶບຂຶ້ນໂລດແຫຼະ ອັນນີ້ບໍ່ຍາກດອກ. ອັນນີ້ກໍລ້ຽງນ້ຳມັນໂລດແຫຼະນີ້ ໃຫ້ມັນຂຽວພຶບຂຶ້ນ. ເດນາຊຸມເພິ່ນ ແຕ່ເກົ່າຄືວ່າຕົກກ້າໄດ໋ນີ້ ເຂົາຄືວ່າຕົກກ້າໄດ໋ນີ້. ຈັກ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນເນາະ. ເມື່ອກີ້ນີ້ເຫັນເອື້ອຍລຳພາຍກະຕ່າ ອໍ ນາຊຸມເພິ່ນຫວ່ານເບິດນີ້ເນາະ. ໃສ ບໍ່ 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 ເທິງພຸ້ນ ຢູ່ເທິງເນາະ. ເອົາຢູ່ໃສ ຮົ່ມໃດວະ ເອົາຢູ່ຮົ່ມໃດ. ຊີວິດເຂົາເອື້ອຍລຳນີ້ກະບໍ່ຕ່າງຫຍັງກັບອັນເຂົາເອື້ອຍໝົດອ້າຍຈ່ອຍດອກ. ພຸ້ນຕົວເທິງບໍ່ ໃສມັນສຸກເລີຍ. ຄືວ່າພາຍກະຕ່າແບກສຽມໄປຖິ້ມໄວ້ໃນໃສລະ ກະຕ່າກັບສຽມ. ຢູ່ນີ້ບໍ່? ເອົາ ສະບາຍດີ ສະບາຍດີ ສະບາຍດີ. ເຮັດອີ່ຫຍັງອອກ? ມາເຮັດປວກ ສະບາຍດີ. ໄປ ໄປແລ້ວໄປນັ່ງເຫງົາຄາມກ່ອນ ມາເຮັດປວກອອກ ຂໍເວລານ້ອງຈັກເລັກຈັກນ້ອຍ. ເຮັດປວກອອກ ແຕ່ຍັງໄປບໍ່ໄດ້ຢູ່ໄດ໋ ໄປບໍ່ໄດ້. ເອົາມັນອອກຫຼາຍຄາຢູ່ເນາະ ໄປແລ້ວໄດ້ໂລດແນວນີ້ນະ. ມີຫວັງໂລດ. ໂອ້ ນັ່ງຢູ່ເຫງົາມ່ວງນະ ໄປລຳ ມີຫຍັງແດ່ໃນກະຕ່າກັບມານີ້ເບິ່ງ. ຫໍ່ຫຍັງເນ່ຍ? ຫໍ່ເຂົ້າລາວ. ຊື້ເຂົ້າໄປກິນນຳ. ຫໍ່ເຂົ້າ. ຖືເອົາຂອງເຈົ້າຊິໄປຫາຢູ່ຫາກິນ. ຫໍ່ເຂົ້າລາວຫຍັງວະ? ກໍຫໍ່ເຂົ້າ ບໍ່ມີແຕ່ນ້ຳ. ໄປໄກໆ. ອໍ ນີ້ຄືອອກເລີຍຊະ. ເຂົາຫຍອດເອົາອອກ. ຂອງອ້າຍຈະບໍ່ນີ້? ໂດຍ ເບິ່ງ ເບິ່ງ ເບິ່ງ. ເຈົ້າວ່າໜ້າຫຍອດນະ ຝົນບໍ່ຕົກມັນກໍອອກ. ເພາະວ່າມັນຊຸ່ມເດ້. ມັນລົງເລິກເນາະ. ເລິກຢູ່ບໍ່? ເອົ້າ ໄດ້ຍິນເຂົາເຈົ້າເວົ້າແບບນີ້ໃດ໋. ມັນລົງເລິກຢູ່ເນາະ. ມັນລົງເລິກ ໜ້າຫຍອດນະ. ຄຸມ ຝົນບໍ່ຕົກມັນກໍອອກ. ລາວຄຸມຫຍ້າໄດ້ບໍ່ຢາກ? ເຂົາເຈົ້າວ່າ ຄຸມນະ ຍັງບໍ່ໄດ້ສີດ. ບໍ່ໄດ້ສີດບໍ່? ມັນອອກພຸ້ນແຫຼະ. ນຶກວ່າຄຸມຫຍ້າ. ປົກກະຕິນີ້ນາພວກນີ້ເຂົາເຈົ້າແບບ ຫາຫຍອດແລ້ວເຮົາສີດຫຍ້າຄຸມໂລດເດ້ ສີດຢາຄຸມຫຍ້າເລີຍ ບໍ່ຢ້ານຫຍ້າມັນຂຶ້ນເດ້. ຊຸມເຈົ້າກໍຫຍອດເອົາບໍ່ ຫຼືວ່າໃດໆ? ຫວ່ານ ຫວ່ານ. ຂ້ອຍກໍຫວ່ານ ຫວ່ານ ຫວ່ານ. ກໍໃຊ້ຫວ່ານໄດ້. ເປັນຈັ່ງໃດລູກສາວນະ ເມືອແລ້ວບໍ່? ເມືອແລ້ວ. ບໍ່ໄດ້ເຫັນໜ້າກັນເນາະ. ມາຮອດ 10 ມື້ຢູ່ບໍ່? ກໍມາວັນທີອັນ ວັນທີ 1 ວັນທີ 2 ມາຮອດບ້ານ. ວັນທີ 2 ມາ. ກັບມື້ວັນທີຫຍັງບາດນີ້? ວັນທີ 11. ທີ 2 11 9 ມື້ 9 ມື້. ຊ່ວງນະຂ້ອຍກໍຍາກ ກໍເລີຍບໍ່ໄດ້ມີໂອກາດໄດ້ມາຊ້ຳ ເຫັນເພິ່ນທັກໄປຢູ່ ຖາມລູກສາວມາແລ້ວບໍ່ ມາກິນຕົ້ມອຶ່ງເດີ ເພິ່ນວ່າ. ເອົາ ຕົ້ມອຶ່ງໃຫ້ລູກກະບໍ່ກິນຊ້ຳ ເປັນຢ່າງວ່າຈັກໄດ້. ໄດ້ຍິນໄອ້ປອນດອກວ່າ ມາກິນຕົ້ມອຶ່ງເດີ. ແມ່ອຸດສ່າອັນຈົ່ງໄວ້ໃຫ້ເນາະ. ຈົ່ງໃຫ້. ອຶ່ງຢ່າງບໍ່? ອຶ່ງເຜົານັ້ນແຫຼະ. ບໍ່ ແບບເຂົາບໍ່ໄດ້ກິນເຖິງ ເຂົາບໍ່ຢາກເນາະ ເຂົາບໍ່ຄິດຢາກ. ບໍ່ ອຶ່ງເຜົາມັນຄືເປັນຢ່າງ. ໂອ້ຍ ມັນກໍບໍ່ໄດ້ເປັນຢ່າງດອກ ເຂົາເວົ້າໄປ. ເຂົາເບິ່ງອັນນີ້ ເຂົາເບິ່ງ ເຂົາເລີຍ ແບບນັ້ນມັນກໍບໍ່ຢາກ. ບໍ່ ອຶ່ງແມ່ໄຂ່ມັນກໍຊິມີຢາງແດ່ຈັກໜ້ອຍນະ ມັນກໍຊິເປັນຢາງຍືດແດ່ຈັກໜ້ອຍ. ຖ້າມີໄຂ່ເດ້ ຢາງຍືດບໍ່ ເຮົາຕົ້ມສຸກແລ້ວ. ມັນບໍ່ໄດ້ເປັນຢາງນະ ມັນເນາະ ບໍ່ຢາກແລ້ວມັນເວົ້າ ເຂົາບໍ່ຢາກ. ອັນນີ້ເດີ ຊິຖາມເດີ ຊິໄປຫາເຫັດນີ້ ຄືບໍ່ໄດ້ຖືນ້ຳຖືໃນ ບໍ່ຢາກບໍ່? ໄປຫາໃກ້ໆນີ້ແຫຼະ ແຖວນີ້ ຢ້ານວ່າມັນອອກ. ນ້ອງເອີ້ນບໍ່ອອກ ໄດ້ຍິນຢູ່ບໍ່? ໂດຍ. ຊິເມືອບ້ານ ທີແລກວ່າມື້ແລງ ເວົ້າກ່ອນນະວ່າມື້ອື່ນ ບັດນີ້ປ່ຽນປຸບປັບເລີຍ ໄປປຸບປັບເລີຍບາດນີ້. ແຮງໄປກ່ອນເຮົາໄວຄັກບາດນີ້ ຮອດນະ. ລາວເວົ້າແລ້ວນະ ວ່າລາວທັນຖັງນ້ຳແລ້ວ ວ່າລາວຊິໄປເມືອມື້ນີ້ ລາວວ່າ. ເວົ້າກັບມັນ ມີແຕ່ເຈົ້າເວົ້າ ເຈົ້າເວົ້າແລ້ວ ເວົ້າໄອ້ເຈົ້າວ່າມື້ອື່ນ ເວົ້າກັບເອື້ອຍມົດນີ້ ລາວປີ້ນໄປປີ້ນມາ ລາວແລ້ວແຕ່ ໄດ້ຕາມລາວບໍ່ທັນ ພີ່ນ້ອງເອີຍ. ມັນຢາກໄປກໍໄປ ບໍ່ຢາກມາກໍມາແລ້ວແຫຼະ. ເຮົາ ຄົນໃຈຮ້ອນ. ມື້ວານນີ້ກໍຜິດກັນກັບຂ້ອຍ. ແມ່ນຈະບອກ ຜິດແລ້ວເມົາແລ້ວກໍເວົ້າດ່າ. ໂອ້ ໄລ່ ມື້ວານນີ້ນະເມົາເນາະ ເມົາຕິມື້ວານ. ເມົາ. ເອີ ແຕ່ມື້ນີ້ລາວບໍ່ໄດ້ເມົາແລ້ວຫວາ? ບໍ່ໄດ້ເມົາແລ້ວ ຕັ້ງສະຕິໄດ້. ເຈົ້າກໍຖືສາຢູ່ບໍ່ນ້ອງເຈົ້ານີ້? ເວລາມັນຖືກໍຖືແດ່ ແລ້ວເວົ້າໄປໄຕ່ກວນນະ. ເອີ ບາງທີແບບມັນຫຼາຍເທື່ອຫຼາຍທີເນາະ. ນ້ອງເຮັດມັນຢາກຮ້າຍເດ້ ໂດຍ ລາວເວົ້າມັນຢາກຮ້າຍ. ມື້ວານນີ້ແບບວ່າເວົ້າແລ້ວກໍໄລ່ອັນຜົວຂ້ອຍຫັ້ນແຫຼະໜີ. ອ້າວ ໄລ່ເບິດຄືແຕ່ເກົ່ານັ້ນແຫຼະ ຄືເປັນຄືແຕ່ເກົ່ານັ້ນແຫຼະ. ໄປໄລ່ເຂົາໜີເຮັດຫຍັງບາດນີ້? ຖາມລາວເອງໄດ້ ເມົາແລ້ວກໍເວົ້າ ຫຼືວ່າ ໄປຫົວຢູ່ ຫຼືວ່າເມົາແລ້ວຂາດສະຕິບໍ່? ຂາດສະຕິ ຫຼືຈະເວົ້າກໍບໍ່ຈັກ. ເອີ ຖາມອະໄລກັນລາວວະນະ. ບໍ່ແມ່ນດອກ ບໍ່ແມ່ນດອກ ວ່າຊິຂາດສະຕິນີ້ ຕັ້ງໃຈຢາກເວົ້າອັນນັ້ນແດ່ວ່າຈັກ. ໂດຍ. ເອົາ ສາເຫດທີ່ລາວ ໝາໝູອັນໄປໃກ້ກໍບໍ່ໄດ້ມື້ວານນີ້ ກໍໄລ່ ແລ້ວກໍເວົ້າກ່ຽວເຖິງອັນລູກຂ້ອຍແດ່ ອັນຜູ້ໄປກຸງເທບນະ. ອ້າວ ດ່າມັນອີກ. ອ້າວ ແລ້ວກໍຜົວກໍຢາກຮ້າຍ ແລ້ວກໍໂວຍວາຍຂຶ້ນໄປມື້ວານນີ້ນະ. ຄັນບໍ່ເມົາກໍບໍ່ໄດ້ເວົ້າເອື້ອຍ ວ່າບໍ່ໄດ້ເວົ້ານ້ອງດອກ ເມົາແລ້ວກໍໃສ່ອາລົມນຳ ບາງເທື່ອຂ້ອຍກໍຢາກຮ້າຍຄືກັນໄດ໋. ເຂົ້າໃຈ ເຂົ້າໃຈ ເປັນໃຜໃຜກໍຢາກຮ້າຍຄືກັນ. ເປັນມື້ນີ້ຂ້ອຍເຊີຍຢູ່ ໄປຖາງນ້ຳຖາງໃນຂ້ອຍກໍບໍ່ສົນຫັ້ນນະ. ກໍວ່າຢູ່ ຊື້ນ້ຳມາເອື້ອຍລຳ ລາວຄືບໍ່ມານຳ ມັນຊິກິນນ້ຳ. ໂດຍ. ຄືວ່າແຕ່ເກົ່າຄືວ່າຍ່າງມາເຫຼັ້ນມາຫຍັງບໍ່? ຂ້ອຍເຮັດເຊີຍຢູ່ ແລ້ວກໍລູກຫຼານກໍຄືບໍ່ເຫັນມາ ຖາມເພິ່ນໝົດວ່າ ລູກຫຼານເຈົ້າຄືບໍ່ມາ ເຂົານອນລາວວ່າ. ແບບວ່າເຂົາກໍຮູ້ຢູ່ເດັກນ້ອຍນະ ເຂົາກໍເຊີຍຢູ່. ກຸ້ມໃຈນຳໃດ ເປັນຂ້ອຍ ຂ້ອຍກໍກຸ້ມໃຈນຳໃດ ແບບນີ້ ແບບ ຈັກໄດ້ຫຍັງ. ເອີ ເອື້ອຍນ້ອງແບບຢູ່ນຳກັນ ແລ້ວກໍຄິດວ່າຊິຮັກແພງກັນ ບັດ ຂ້ອຍນະສົງສານແຕ່ຜົວລາວໄດ໋ ກໍແມ່ນຫຍັງວ່າ ພອນໄຊອອກມານຳອັນອ້າຍເມືອມື້ວານນີ້ ວ່າຂ້ອຍນີ້ເວົ້າແຕ່ຜົວ ວ່າຜົວນີ້ບໍ່ເຮັດແນວນັ້ນແນວນີ້. ເວົ້າແຕ່ຜົວເພິ່ນ. ໂດຍ. ອໍ ຂ້ອຍນະບໍ່ໄດ້ເວົ້າ ໃຫ້ຂ້ອຍຕາຍກໍໄດ້ ວ່າ ບໍ່ໄດ້ເວົ້າລາວເລີຍ ວ່າລາວຊິເປັນແນວໃດແນວໃດ. ລາວຊິເປັນແນວໃດ ລາວຊິເຮັດແນວໃດກໍບໍ່ເຄີຍເວົ້າ ໂດຍ ເຄີຍວ່າ. ບໍ່ໄດ້ເຄີຍເວົ້າລາວ ມີແຕ່ຂ້ອຍຍ້ອງລາວ ວ່າລາວນະດີ. ອໍ ບໍ່ໄດ້ເຄີຍເວົ້າລາວ. ຖາມຫຼານມື້ເຊົ້ານີ້ວ່າ ຜູ້ໃຫຍ່ອັນມານຳອ້າຍເວົ້າເລື່ອງວ່າອັນນາງມົດນະເວົ້າອັນ ວ່າເຈົ້ານະເວົ້າໃຫ້ນ້ອງເຂີຍ ນ້ອງເຂີຍ. ອໍ ໂດຍ ຂ້ອຍລະຈົນບໍ່ມີຄຳເວົ້າ ມື້ເຊົ້ານີ້ບໍ່ໄດ້ເຂົ້າເມືອຫາລາວເລີຍ ຜູ້ໃຫຍ່ນະ ລາວຈະຄິດແນວໃດກໍເລື່ອງຂອງລາວ ແຕ່ເຮົາບໍ່ໄດ້ເວົ້າ. ບໍ່ຈັກແນວຊິແກ້ໂຕເນາະ. ໂດຍ. ຄັນວ່າແບບບໍ່ຢາກເປັນປາກເປັນສຽງກັນຫັ້ນນະ. ໂດຍ ກໍບໍ່ໄດ້ເຂົ້າເມືອຫາລາວເລີຍ ແຕ່ຂຶ້ນແຕ່ຄາອັນນາງມົດມັນກິນເຫຼົ້າ ວ່າເມືອອັນ ວ່າຂ້ອຍນີ້ບໍ່ເມືອ ນ້ອງເມົາແລ້ວກໍບໍ່ເມືອ. ຈະນຳຊິບໍ່ຟັງກັນເນາະ. ໂດຍ. ບໍ່ຟັງໄດ້ກັນ ວ່າທາງພີ້ກໍດ່າຄືກັນ ດ່າຂ້ອຍຄືກັນ. ແລ້ວຂ້ອຍໄປຊິເມືອຫຍຸ້ງກ່ຽວແມ່ນຫຍັງ ວ່າຂ້ອຍນະບໍ່ດີພໍ່ແມ່ນະ. ເອົາອີກແຫຼະ ແນວນີ້ນະ. ໂດຍ ຄິດວ່າຫັ້ນນະ ກໍແນວອັນ ແບບວ່າພໍ່ແມ່ກໍບໍ່ສົນໃຈຫັ້ນນະ ແບບວ່າເຮົານີ້ບໍ່ເມືອເບິ່ງເພິ່ນ. ເຮົາກໍເຮັດເຊີຍຢູ່ຄູ່ມື້ນີ້. ຄືເປັນອັນນັ້ນເນາະ. ເຈົ້າເຮັດເຊີຍຢູ່ໃຫ້ເພິ່ນເຂົ້າໃຈຜິດແບບນັ້ນບໍ່? ໂຍ ຈັກຊິເມືອແກ້ໄດ້ໃດ ແລະ ອັນເອື້ອຍຜູ້ຢູ່ກຸງເທບມາບອກວ່າ ເມືອບອກເພິ່ນວ່າ ຂ້ອຍນີ້ກໍຖືກມັນດ່າຄືກັນ. ເຈົ້າກໍເວົ້າຄວາມຈິງໃຫ້ຟັງເນາະ. ໂດຍ. ມັນເປັນແນວໃດ ຫັ້ນ? ເອື້ອຍນະບອກແນວນັ້ນ ແຕ່ຂ້ອຍຍັງບໍ່ມີໂອກາດເຂົ້າໄປ ແລ້ວກໍເຊີຍຢູ່. ເຈົ້າກໍເວົ້າຄວາມຈິງຫັ້ນແຫຼະ ແນວໃດເປັນແນວໃດ ເພາະວ່າພໍ່ໃຫຍ່ນະກັບແມ່ໃຫຍ່ລາວກໍຮູ້ຢູ່ແລ້ວວ່າໃຜເປັນຈັ່ງໃດຈັ່ງໃດຫັ້ນນາ. ວ່າທີ່ຊິບໍ່ຮູ້ວ່າລູກເປັນແນວໃດແຕ່ລະຄົນ. ລາວຮູ້ຈັກຢູ່ແລ້ວ ແບບວ່າຈິດໃຈລູກລາວແຕ່ລະຄົນນະ ຜູ້ເປັນພໍ່ເປັນແມ່ນະ ເພິ່ນຮູ້ຢູ່ແລ້ວ. ໂດຍ. ຄົນເຮົາມັນ ຂ້ອຍບໍ່ໄດ້ຄິດຫຼາຍກັບນ້ອງກັບໜູວ່າໃດຊະ ແຕ່ວ່ານ້ອງເມົາແລ້ວກໍເວລາເມົາພັດໄປສວຍໂອກາດເວົ້າວ່າຂ້ອຍນີ້ເວົ້າຜົວ ເວົ້າໄປທົ່ວທີບເນາະ. ໂດຍ. ຊ່າງເປັນ ເມື່ອກີ້ເຂົາກໍຖາມລາວຢູ່ ອັນເຮົາກໍຊິເວົ້າຕົງໆ ເຕີແບບ ບໍ່ແມ່ນວ່າຊິໃຫ້ພີ່ນ້ອງເພິ່ນບໍ່ຖືກບໍ່ຕ້ອງກັນເດີພີ່ນ້ອງເດີ. ເຮົາຖາມວ່າ ໂດຍ. ເອົາ ເປັນແນວໃດລູກຫຼານຄືບໍ່ເຫັນມາຄືເກົ່າແຫຼະ? ຈັກວ່າຊັ້ນ ຂ້ອຍບໍ່ຢາກສໍ້ຢາກສົນນຳໃຜແລ້ວຄູ່ມື້ນີ້ ເພິ່ນວ່າແນວນີ້. ຖາມບໍ່ສໍ້ແລ້ວ ເວລາເມົາກັນມາ ອັນກວນໝູ່ ກວນອາລົມໝູ່ ສາວໄລເອີຍ ວ່າແລ້ວກະ ເວົ້າກໍເວົ້າແນວເຈັບແນວປວດ. ໂດຍ ເອື້ອຍລຳ ສາເຫດທີ່ລາວກັບມາກິນອີກນີ້ເປັນຫຍັງລາວຄືກັບມາກິນອີກ? ເຈົ້າຮູ້ຢູ່ບໍ່? ຄືວ່າເລີກໄດ້ເລື່ອງນະ. ຂ້ອຍກໍບໍ່ຮູ້ໄດ້ເລື່ອງນີ້ ແບບວ່າ ຮູ້ແຕ່ວ່າມາຖາມນະວ່າ ບອກໃຫ້ຜົວຫາເຊົາສູບຢາຫັ້ນນະ ເຮັດແບບວ່າສູບອັນເທື່ອລະໜ້ອຍຫັ້ນນະວ່າ ມື້ລະໜ້ອຍວ່າ. ເພິ່ນຢາກໃຫ້ຜົວເພິ່ນເຊົາສູບຢາ. ໂດຍ ແລ້ວຜົວລະຄືດຽວສູບ ຄືດຽວສູບວ່າ. ອັນສາເຫດຫັ້ນກະບອກໃຫ້ຜົວເຊົາສູບຢາວ່າ ແລ້ວກະເວົ້າໄດ້ແລ້ວກະເລື່ອງຂ້ອຍກິນເຫຼົ້ານີ້ ເຈົ້າກະຍັງຫ້າມຂ້ອຍ ຄືວ່າ. ເພິ່ນກໍເລີຍຢາກຫ້າມຜົວແດ່ແບບນີ້ເນາະ. ໂດຍ. ອັນນີ້ຄືຕົ້ນປາຍສາເຫດ ຊິວ່າຊັ້ນຊະ. ມາກິນ ແລ້ວກະຈັກໄດ້ນະ ແລ້ວກະຍ່າງໄປອັນທາງ ແລ້ວກະວ່າເຫັນກິນເຫຼົ້າມາວ່າ ຜົວວ່າ ຄືຊິວ່າຫ້າມຜົວບໍ່ຟັງແລ້ວ ຊິກັບໄປກິນເຫຼົ້າ ຫຼືແນວໃດ? ໂອ້ ລາວກິນມາໄດ້ຕິດຈັກມື້? ສອງມື້ສາມມື້ນັ້ນນະ. ສອງມື້ສາມມື້ ລາວກໍຢຸດເລີຍນີ້. ເມົາແລ້ວບັດເວົ້າຫຼາຍເນາະ. ໂດຍ. ເວົ້າຫຼາຍແລ້ວຜ່ານໄປເບິດ. ຄັນເຮົາມາເຮົາກໍໂດນຄືກັນເດ້ບາງທີ. ຜ່ານໄປເບິດ ບາດນີ້ຮ້າຍຮອດເອື້ອຍຕິ. ຮ້າຍເບິດ. ຮ້າຍຮອດເອື້ອຍຮອດຫຼານ. ເຈົ້າເປັນຄົນບໍ່ມັກເວົ້າ. ຂ້ອຍກໍບໍ່ໄດ້ໄປສໍ້ໄປສົນ ທໍ່ດ່າຜົວລະຂ້ອຍລະເວົ້າວ່າບາບ ຈົນວ່າລະບາບກິນຫົວມຶງວ່າ. ຂ້ອຍບອກຫັ້ນນະ ໄປນັ່ງດ່າໃນເຮືອນຂ້ອຍ. ໄປດ່າຮອດເຮືອນໂລດ. ໂດຍ. ໄປດ່າເຮັດຫຍັງບາດນີ້ ນ້ອງເຂີຍໄປເຮັດຫຍັງໃຫ້? ຈົນວ່າລະມຶງບາບ ຂ້ອຍລະວ່າແນວນີ້. ວ່າລູກມຶງກໍຊິເປັນຄືກັນນັ້ນແຫຼະວ່າ. ແນວນີ້ ແນວນີ້ເອື້ອຍລຳ ຕອນທີ່ເພິ່ນໄປນັ່ງນະ ອ້າຍຈ້ອຍບໍ່ໄດ້ໄປຕາມກັບມາບໍ່? ໂອ້ຍ ລາວກໍຕາມຕະຫຼອດ ຕະຫຼອດນັ້ນແຫຼະ. ຄືບໍ່ດຶງເມຍແລ້ວ ຮູ້ວ່າເມຍເວົ້າເມຍຈົ່ມນີ້ ເອົາໄປເມືອເຮືອນນະ. ອັນນັ້ນກໍຖຽງກັນກັບຂ້ອຍລະ ຂ້ອຍລຳຄານຫຼາຍລະ ຂ້ອຍກໍເລີຍຍ່າງເຂົ້າສວນຂ້ອຍ ວ່າໄດ້ຊະ ແລ້ວກໍປ່ອຍໃຫ້ເຂົາເວົ້າກັນກັບພໍ່ອີຫຼອນນະ ດ່າກັນນັ້ນແຫຼະ. ແລ້ວກໍພໍ່ອີຫຼອນນະ ແບບວ່າທົນບໍ່ໄດ້ອີ່ຫຼີ ແລ້ວເອົາເມືອແດ່ແມ່ນ້ອງເຈົ້ານີ້ວ່າ ອັນແມ່ອີຫຼອນວ່າ ເອົານ້ອງເຈົ້າໄປແມ່ ແລ້ວຂ້ອຍລະຮ້ອງອັນພໍ່ຈ້ອຍວ່າ ໄປແມ່ ເອົາເມຍເຈົ້າເມືອຫັ້ນ. ຈັ່ງໄດ້ດຶງເມືອ ຈັ່ງໄດ້ເອົາເມືອຫັ້ນນະ. ລາວກໍບໍ່ຮູ້ຊິເຮັດ ລາວກໍຄືຊິວ່າ. ບໍ່ ຄັນວ່າແນວນັ້ນ ຕອນທີ່ເມຍເພິ່ນໄປນັ່ງເວົ້ານັ່ງວ່າ ລາວກໍເຝົ້າກັນຢູ່ຫັ້ນ ອ້າຍຈ້ອຍນະ. ອໍ ຈົນປ້າບອກໃຫ້ເອົາເມືອ ຈັ່ງດຶງເມືອ. ໂດຍ. ໂອ້ຍ ລາວກໍຊິຢ້ານເມຍລາວຮ້າຍໄປແລ້ວ. ອັນດ່າລາວນະກໍດ່າອີ່ຫຼີລະ ຂ້ອຍນຳເປັນຕາສົງສານລາວ ບໍ່ເຫັນວ່າລາວ. ຂ້ອຍລະຮ້ອງຕະໂກນດ່າ ອັນລະກໍຕະໂກນອັນບອກລາວ ອັນຕອນອັນມັນຮ້ອງດ່າຂ້ອຍຫັ້ນ. ຂ້ອຍລະເວົ້າວ່າ ພໍ່ຈ້ອຍເອີຍ ເຈົ້າພະຢູ່ອີຫຍັງວະ ເຈົ້າທົນອີຫຍັງ ເຈົ້າຫາອັນເລືອກຄົນດີໆກວ່ານີ້ເປັນຫຍັງ ໄປຈາກມັນຊິເປັນຫຍັງວະ ຂ້ອຍຫຶນຫັ້ນນະ. ເຫຼືອອົດແຫຼະເນາະ. ໂດຍ. ແລ້ວຂ້ອຍລະເວົ້າແນວນີ້ ເຫຼືອອົດເລີຍຫຼຸດປາກເອົາຊະບາດນີ້. ໂດຍ. ເຈົ້າຊິທົນເພື່ອອີຫຍັງ ຂ້ອຍວ່າ. ໂດຍ. ລາວຊິທົນເພື່ອຫຍັງເນາະ ລາວກໍຊິ ຮັກຫັ້ນແຫຼະ. ຍ້ອນມັກ ຍ້ອນວ່າມັກວ່າຮັກ ຫຼືຊິເປັນບຸນເປັນກຳຂະເຈົ້າຫັ້ນແຫຼະ. ເອື້ອຍລຳເອີຍ ບໍ່ໄດ້ຍິນວ່າລາວເວົ້າວ່າເປັນກຳຂອງລາວ. ເປັນບຸນເປັນກຳເພິ່ນນັ້ນແຫຼະ. ຂ້ອຍວ່າຄົນຊ່ອຍເຫຼືອເຈົ້າກໍບໍ່ອຶດ ເຈົ້າຊິທົນຢູ່ເຮັດຫຍັງ ຂ້ອຍວ່າ. ບຸນເປັນກຳລາວແຫຼະ ອ້າຍຈ່ອຍກໍດີ ເຮັດແນວໃດຊະມັນເນາະ ວ່າລະ ຈ້ອງມັນດຶງກັນໄວ້ຢູ່. ໂອ້ຍ ສົງສານລາວຜູ້ດີ ຂ້ອຍວ່າ. ຈັ່ງພໍບໍ່ຄືເດີ ບໍ່ຄືເກົ່າ. ເປັນເຫງົາໆ ເສົ້າໆ ບໍ່ລ່າເລີງ ບໍ່ຄຶກຄັກຄຶກຄື້ນຄືເກົ່າ. ແຕ່ເກົ່າໄປມາຍັງເຫັນເອື້ອຍນ້ອງມານັ່ງເວົ້ານັ່ງລົມກັນເນາະ ດຽວນີ້ ໂດຍ ເພາະວ່າຢູ່ໃຜຢູ່ມັນ. ຕໍ່ມື້ອັນຂ້ອຍຜິດກັນຫັ້ນແຫຼະ ແຕ່ເກົ່າກໍມາ ເປັນແນວນີ້ມັນຊິເຮັດນານຳກັນໄດ້ຕິເອື້ອຍລຳ? ກໍເຮັດນັ້ນແຫຼະ ກັນອັນເອື້ອຍນ້ອງກັນ ບັດນັ້ນກໍດີກັນຫັ້ນນະ ເວົ້າຄື ຂ້ອຍເຮັດໃສ່ມັນອັນຕອນອັນມັນດ່ານີ້ແຫຼະ ຍັງວ່າຢູ່. ເຮັດໃສ່ໃຈ ເຮັດໃສ່ໃຈຊື່ໆເນາະ. ນ້ອງເຂີຍມັນເດ້ສະບັດ ນ້ອງເຂີຍຂ້ອຍກໍບໍ່ໄດ້ຮ້າຍ ບໍ່ໄດ້ຄຽດໃດ. ເຮັດໃສ່ໃຈຊື່ໆ ເຮັດຄືເຊີຍຢູ່ ໂດຍ ຄືບໍ່ຫົວຊາ ໂດຍ ບໍ່ສົນໃຈ. ນ້ອງເຂີຍເນາະ ອີຫຍັງກໍ ນ້ອງເຂີຍ ບໍ່ ອັນຜົວເອື້ອຍລຳນະ ພີ່ອ້າຍກັບລຸງເລີຍເຮີ້ຍ. ແຕ່ວ່າອ້າຍປອນລາວກໍຄືຊິບໍ່ອັນຖືສາດອກເນາະ ແລ້ວ ແລ້ວກໍຄືຊິແລ້ວໄປ. ໂດຍ ແລ້ວກໍຮ້ອງໃສ່ພີ່ອ້າຍ ຈະຄືອັນໝູ່ບໍ່ມີຫົວໃຈນີ້ນະ ຄືແບບບໍ່ມີຫຍັງເກີດຂຶ້ນແມ່ນບໍ່? ໂດຍ ຮ້ອງໃສ່ພີ່ອ້າຍ ອັນຕອນເຊົ້າຫັ້ນ ມັນກໍແບບວ່າ ຈັ່ງໃດໆ ຮ້ອງແຕ່ເຮືອນເພິ່ນພີ້ບໍ່? ໂດຍ ຮ້ອງໄປໃສໂລດດຽວນີ້ນະ. ໂດຍ ແບບດີ ແລ້ວກໍຈະ ທາງນ້ຳໄດ້ວ່າ ຂ້ອຍຈະທາງນ້ຳວ່າ ພີ່ອ້າຍລາວເວົ້າ ໄປບອກໂລດແລ້ວວ່າ ໄປບອກເອງໂລດແລ້ວວ່າ. ອັນນັ້ນກໍບໍ່ໄດ້ອັນຖືສາດອກ ແບບວ່າຫັ້ນນະ ແຕ່ຂ້ອຍນະບໍ່ຫານເວົ້ານຳໃດ ເຊີຍຢູ່. ຫຼືວ່າເພິ່ນຊິຄິດ ເນາະ ຄິດອອກຄິດໄດ້ແລ້ວ ຊວນຫົວເມືອແລ້ວ ເອີ ກູເວົ້າຫຍັງລົງໄປ ກູເຮັດຫຍັງລົງໄປແນວນີ້ ໂດຍ ບໍ່ຈັກ. ບາງທີກໍຊິທົບທວນເບິ່ງເຈົ້າຂອງຢູ່ວ່າ ເຮົາເວົ້າໄປ ເຮົາເຮັດໄປ ມັນຜິດບໍ່ແນວນີ້ ມັນຖືກບໍ່ ມັນຖືກບໍ່ ຫຼືມັນຜິດ ຜິດເຕັມໆແຫຼະ. ເຂົາຈົງໃຈຢາກດ່າຂ້ອຍນີ້ໄດ໋ ຄິດວ່ານະ. ເມົາກໍຊິເມົາແບບມີສະຕິນີ້ ໂດຍ ບໍ່ຈັກເນາະ. ແຕ່ເວລາດີກໍໝູ່ກໍຍັງເວົ້າຢູ່ ຄັນກູເມົາແລ້ວ ແບບວ່າກູກໍເກັບກົດໄວ້. ໂດຍ ເວລາອັນເມົາແລ້ວ ເມົາແລ້ວເຕັມທີ່ ກູໄຂອອກເບິດວ່າ ກູຢາກເວົ້າໃຜກໍ ໝູ່ກໍເວົ້າແນວນີ້ໃສ່ເຮົາ. ເອົາ ແຕ່ຢູ່ກັນມານີ້ ເຄີຍເຈີແບບນີ້ຢູ່ບໍ່ເອື້ອຍລຳ? ໂອ້ຍ ກໍຕອນອັນມັນກິນເຫຼົ້າຈ້ຳໆ ກໍເຈີແນວນີ້. ເວົ້າໃຫ້ນະຫັ້ນໃດ໋. ໂດຍ ບັດເມົາແລ້ວກໍເປັນຄືເກົ່າເນາະ. ໂດຍ ເວົ້າຄືເກົ່າອີກ. ຊຸດມາແຕ່ກຸງເທບຕອນນັ້ນກໍ ຊຸດເມົາຕອນນັ້ນກໍດ່າ ວ່າໄດ້ຊະ. ພໍ່ແມ່ກໍບໍ່ໄດ້ຫຍັງ ດ່າໄປເບິດ. ໂດຍ ໃຄຢູ່ ພວກອ້າຍພວກຫຍັງເຂົາ ເຂົາບໍ່ຢາກຮ້າຍເນາະ ເຂົາບໍ່ມາຍ້ອງເພິ່ນ. ໃຜກໍເຫຼືອອົດໄດ້ວ່າແລ້ວກໍ ສ່ວນເພິ່ນເນາະ ອັນນີ້ກໍເອື້ອຍເພິ່ນແທ້ໆ ພີ່ນ້ອງເອີຍ. ລາວກໍບໍ່ເຄີຍເວົ້າດອກໃຫ້ນ້ອງລາວຈັ່ງຊັ້ນຈັ່ງຊີ້ ອັນມັນກໍເຫຼືອອົດໃຫ້ລາວກໍດີ. ຂ້ອຍນະກໍບາຜົວລາວຫັ້ນຍັງວ່າຢູ່ ລາວເປັນຄົນດີອີ່ຫຼີລາວ ຂ້ອຍວ່າ. ກໍແມ່ນແຫຼະ ລາວເຮັດເຮືອນຊານລາວກໍຊ່ອຍເບິດ. ກໍບາບກໍຊິເຮັດແນວໃດ ຊິຊ່ອຍແນວໃດລະໄດ໋ເນາະ ມັນ ໂດຍ ຄົນເຂົາຢູ່ນຳກັນແຫຼະ ເຂົາຮັກກັນແພງກັນ ມັນໄປບໍ່ວິດ. ກັບຜົວລາວແຫຼະ ໄປກັນບໍ່ວິດແຫຼະ ເຮັດແນວໃດຊະ ໜີກັນບໍ່ມຸ້ມ ມັນບໍ່ໄດ້ຮອດມື້ຮອດຍານມັນ ເອີຍລຳເອີຍ. ກຳເວນລາວຍັງ ແມ່ນ ບໍ່ໄດ້ຍິນບໍ່ລາວເວົ້າ ກຳລາວເວນລາວ FC ກໍເວົ້າຫຼາຍຢູ່ເດ້ ເປັນເວນເປັນກຳລາວຕັ້ງແຕ່ຢູ່ກັບເມຍກັນເກົ່າ. ນີ້ກໍລົງເມືອບ້ານນີ້ ຖ້າເບິ່ງວ່າຊິເປັນຈັ່ງໃດນີ້. ໄປສ້າງຄວາມວຸ່ນວາຍຢູ່ອີກບໍ່? ແມ່ນ ຖ້າເບິ່ງໂລດຊິເປັນຈັ່ງໃດນີ້ ລົງເມືອບ້ານນະ. ບໍ່ ຄັນບໍ່ກິນເຫຼົ້າກໍບໍ່ເປັນຫຍັງ. ບໍ່ເປັນຫຍັງ ລາວກໍຊິຢູ່ເໝາະໆແມະໆ ໂດຍ ລາວ. ຄັນລອງມາກິນເບິ່ງດູ ຄັນວ່າ ຄັນກິນແລ້ວບ້ານແຕກ ໂດຍ ບອກໂລດ. ໂອ້ຍ ແຕກ ຊິໃສ່ກັບລູກສາວຫັ້ນຕິ ກັນດັບແຫຼກ. ຄັນກິນແລ້ວບ້ານແຕກໂລດ ເນາະ. ຢູ່ບໍ່ໄດ້ແຖວນັ້ນ ທາງລາວກໍຊິບໍ່ກິນດອກ ເພາະວ່າເປັນວຽກເປັນງານເດ້ ລົງໄປນີ້ ຄືລາວລົງໄປກໍມີວຽກຫັ້ນແຫຼະ ຈັກລົງໄປກັບຜົວເພິ່ນ. ວຽກອັນລູກສາວ. ແມ່ນ ວຽກລູກສາວ ຊິໄປກິນເຫຼົ້າມັນແຮງ ໄປກັນໃຫຍ່ແລ້ວ. ເອົາເມືອໄປນອນເຮືອນໃຜເນາະ? ນອນເຮືອນລູກຫັ້ນແຫຼ້ວ. ບາງເທື່ອກໍບໍ່ນອນ. ເອົາ ແຕ່ເວລາລາວວ່າລາວບໍ່ນອນເຮືອນ. ບາງເທື່ອກໍກັບມາ. ສອງມື້ໃດ໋. ສອງມື້ບໍ່? ສອງມື້ຈັກແລ້ວ ຊິໄປນອນຈັກ ບາງເທື່ອກໍນອນເຮືອນລູກຫັ້ນແຫຼະ. ກໍຊິນອນເຮືອນລູກ. ນອນເຮືອນໃຜ? ໃຜຊິສຳຄັນໄປຫຍັງກໍລູກນະບໍ? ເອີ ເຮືອນສ່ຽວ ເຮືອນໝູ່ເຮືອນຄູ່ມັນກໍບໍ່ສ່ຳລູກເຮົາເດ້. ເຮົາເພິ່ນເມືອມີວຽກນະເນາະ ວ່າລະ ເຮົາມີວຽກ. ເມື່ອຍບໍ່ເຈົ້າກໍດີດຽວນີ້? ເມື່ອຍ ເມື່ອຍຈິດເມື່ອຍໃຈເນາະ ນີ້ກະປານນີ້ຍັງວ່າຢູ່. ເປັນໃດລູກສາວໂທມາຢູ່ບໍ່? ລູກສາວອັນ ລູກສາວຢູ່ໄທນະ ໄທນະເຈົ້າ ງຽບສະຫງົບ ເມື່ອຍຈິດເມື່ອຍໃຈ ງຽບສະຫງົບເລີຍ. ໂດຍ ເອີ ເມື່ອຍຫັ້ນແຫຼະ ຖືກໃຜກໍຄືກັນນັ້ນແຫຼະ ຖ້າໃຜມາຢູ່ໃນຈຸດນີ້ຫັ້ນນະ. ຄັນວ່າບໍ່ ຄັນຊິບໍ່ຖືສາມັນກະ ໂອ້ຍ ມັນເກີນແຫຼະ. ໂດຍ ມັນເຕັມຄາລາເບວແລ້ວພີ່ນ້ອງເອີຍ ມັນກໍຢາກລະເບີດຄືກັນໄດ໋ ມັນເຕັມຄາລາເບວແລ້ວ. ບໍ່ວ່າໃຜໄດ໋ ຖຽງບໍ່ແພ້ ມື້ວານນີ້ຈົນຢາກໄຫ້ຂ້ອຍນະ. ຢາກໄຫ້ໃນໃຈນີ້ວ່າໄດ້ຊ່ຳ ຮ້ອງໃສ່ກວ່າໆ ກໍມັນບໍ່ແພ້ນະ. ຄຳເວົ້າລາວພັດຫ້ວຍຫຼາຍນັ້ນ. ໂດຍ ເວລາລາວ ບໍ່ແພ້ຊ່ຳນະ ວ່າ ຄຳເວົ້າລາວຈັກມາທາງໃດ ຈັກເຂົາຟັງເຈົ້າຫຼືບໍ່. ເຂົາບໍ່ຟັງຊ້ຳ. ຖຽງບໍ່ແພ້ ມີແຕ່ຢາກໄຫ້ນັ້ນລະຂ້ອຍນະ. ດີແຕ່ບໍ່ໄດ້ມາມື້ວານນີ້ ຍັງບໍ່ແຫ້ງ. ຕອນເຊົ້າໄດ້ ແຕ່ເຊົ້າເຕີບ. ຕື່ນມາແລ້ວກໍເຫັນໝາແລ້ວໃສ່ໂລດ. ຮ້ອງເອົາໄປໝູໝາໝູນະ ໝູໝາກໍໃຫ້ມາໃກ້ອີກ. ໂດຍ ບັດຢາກຮ້າຍມາແລ້ວເນາະ. ບໍ່ໄດ້ແມ່ນບັດຢາກຮ້າຍ ບັດເມົາ ເນາະ ບັດເມົາແລ້ວອີຫຍັງຂວາງຕາບໍ່ໄດ້. ແມ່ນ ໝູໝາກາໄກ່ກໍມາບໍ່ໄດ້ເບິດ. ໂຢ ມັນໃກ້ກັນເນາະ ມັນຈະເອົາໜີໄປທາງໃດ? ຍັງຢູ່ບໍ່ເປັດໄກ່ກາຫຍັງ ເຈົ້າກະຍັງມີຢູ່ບໍ່? ເປັດກະມັນຕາຍເບິດແລ້ວໃດ໋ ໄກ່ນະຍັງຢູ່. ໄດ້ຫຍັງຈະກິນເຂົ້າທ່ຽງມື້ນີ້? ກິນເຂົ້າທ່ຽງມື້ນີ້ຫາ ຂົ້ວໝູ. ຄືເຫັນລູກຊາຍເພິ່ນກໍໄປນັ່ງກິນນຳລຸງນຳປ້າຢູ່. ແມ່ເປັນແນວນັ້ນລະ ມັນໄປກິນນຳປ້ານຳລຸງຕັ້ງແຕ່ມື້ມັນເມົາຫັ້ນລະ. ເອີ ຫາກບໍ່ໄດ້ເມືອຢູ່ພຸ້ນບໍ່? ເມືອ ຄ່ຳແລ້ວກໍເມືອ. ເຮັດແນວໃດກະນີ້ ເຮັດແນວໃດນີ້ ຄືວ່າຄວາຍລົງ ກະມັນກໍຄວາຍລົງເບິດແລ້ວ. ຝົນກໍບໍ່ຕົກ ໄຖນາ ແລ້ວຂ້ອຍວ່າຊິຫວ່ານເອົາໄດ໋ ເອົາຫວ່ານເອົາເບິດເລີຍ ບາດນີ້ນະ. ໂດຍ ກະກໍມັນຕາຍເບິດແລ້ວ. ບໍ່ ຄືວ່າໂຕນີ້ນະ ຕອນນັ້ນຄືເຫັນວ່າຫວ່ານກະຕານີ້ ບໍ່ໄດ້ຫວ່ານຊ້ຳ. ໄປໃສຫວ່ານ ໄປໃສຫວ່ານກະ ໄຖ ໄຖລະຂາດເລີຍ ອີ່ພໍ່ໃຫຍ່ເວົ້າວ່າບໍ່ໃຫ້ຫວ່ານ ແລ້ວກໍເລີຍບໍ່ຫວ່ານ. ອັນນີ້ກະ ອັນນີ້ມັນຊິໄດ້ດຳຢູ່. ຄັນຝົນຕົກ ບໍ່ຕົກກໍເຂົາເຈົ້າມີຈັກ ເຈົ້າກໍຈູບນ້ຳຂຶ້ນໃສ່. ມັນບໍ່ມີແຫຼະ ເວົ້າລາວ ມີນ້ຳ ນ້ຳໄດ້ ໄດ້ສະດວກ ຊິໄດ້ນ້ຳອັນນັ້ນນີ້ໃສ່ບໍ່? ຍາກ ລອງເບິ່ງ ໄດ້ນ້ຳອັນນີ້ໃສ່ ພັດຢ້ານມັນຕາຍ ໄດ້ນະ ຢ້ານໄດ້ຕາຍ. ໂດຍ ໄດ້ມັນກໍແບບວ່າມັນຈັກເສຍແຫຼະຫັ້ນນະ. ເຫັນນາງມົດເພິ່ນອັນໄດ້ຕອນເຊົ້າຫາ ຂ້ອຍເລີຍອັນມອດໄວ້ວ່າໃຫ້ຊູຕັກໃສ່ນຳເດີ ວ່າໄປບອກຜົວລາວ. ໂອ້ ອໍ ທີແລກເພິ່ນໄດ້ເອົາບໍ່? ໂດຍ ນຶກວ່າ ໄດ້ຈົນຢາກແລ້ວພຸ້ນແຫຼະ ຊ່ຳວ່າ. ນຶກວ່າມີແຕ່ຜົວເພິ່ນຕັກແຕ່ນ້ອງນະຂຶ້ນ. ຫາກະຕັກ ໂອ້ ແລ້ວກໍຢ້ານໄດ້ຕາຍ ແລ້ວຂ້ອຍເລີຍຍ່າງໄປບອກວ່າ ອັນ ໃຫ້ຊູຕັກໃສ່ນຳເດີວ່າ ຢ້ານໄດ້ຕາຍວ່າ. ຂ້ອຍກໍສົງສານລາວຢູ່ ອັນລາວຕັກນ້ຳມາກໍໄດ້. ຫາກບໍ່ໄດ້ເຫິງປານໃດດອກ ບ່າວລາວເອີຍ ພໍດີເຂົາກໍແລ້ວເດ້. ແມ່ນ ກໍແລ້ວລະ. ຢາກດູດໃສ່ມັນກໍບໍ່ມີ ຈັກບໍ່ມີຫຍັງ. ຄັນວ່າ ໃນນ້ຳໃນມັນຫວ່ານເຂົ້າກໍຍັງຢາກດູດອອກນ້ຳ. ຄັນວ່າເຮົາມີອັນຫົວໂປ່ງນະ ແບບເຮົາໃສ່ຈັກລົດໄຖຫັ້ນນະ ປຸ້ມລົງໜອງຫັ້ນແຫຼະ ກໍປັ່ນຂຶ້ນກໍໄດ້ຄືກັນ ແບບໄດ້ນ້ອຍໆນະ ທີ່ເຂົາຕໍ່ໃສ່ລົດໄຖນະ. ໄດ້ອັນນັ້ນບໍ່? ແມ່ນ ໄດ້ຫາງຫຼືໄດ້ອີ່ຫຍັງນະ ເຂົາເວົ້ານະ. ໄດ້ຢູ່ ຄືວ່າໃສ່ ຊື້ໂປມ ຊື້ແລ້ວກໍໃສ່ ໂປມຫັ້ນແຫຼະ ໂປມຫາງ ໂປມຫຍັງຫັ້ນແຫຼະ. ມັນໄດ້ມັນໂປມ ເອົາມາປັ່ນນ້ຳໜອງນີ້ຂຶ້ນ. ຝົນບໍ່ຕົກນີ້ຕາຍບໍ່ໄດ້ເນາະ. ຕາຍ ເອົາລະ ເບິ່ງເບິດ ຕາຍເລີຍແຫຼະນີ້. ບັດມື້ວານນີ້ຢູ່ບ້ານຝົນຕົກບັກແຮງໆນີ້ແຫຼະ. ມັນຫາກຕົກບໍ່ເຫິງເທົ່າໃດຫັ້ນນະ. ຂ້ອຍບັດຫວ່ານເຂົ້າມື້ວານ ບໍ່ເຫິງກໍມັນໂຮງໄຮ່ນາ ນ້ຳແຫ້ງແຫ້ງ. ເອີ ຫາກມື້ວານນີ້ຕົກມາພຽງເດະ ຮ້າຍຝົນຢູ່ ເຮັດໄດ້ຊະ ນ້ຳມັນຍັງບໍ່ບົກເລີຍ ເນົ່າເຂົ້ານີ້. ເປັ່ງອອກກໍບໍ່ຕົກບໍ່? ເປັ່ງບໍ່ໄດ້. ໂອ້ ມັນນັ້ນຄັນ ໄຮ່ນາບຸກເບີກໃໝ່ນະ ເປັນເຫັດເປັນຄັນສູງຄັນໃຫຍ່ໆນະ. ເນາະ ມັນເປັ່ງບໍ່ໄດ້ເນາະ. ເສຍດາຍເຂົ້າ ມັນເນົ່າເບິດເລີຍ. ແຕ່ວ່າຫວ່ານເຂົ້າໃສ່ແລ້ວມັນທືດລົງມາ ໂອ້ຍ ຄັກອີ່ຫຼີວ່າ. ບັດບ້ານເຮົາພັດວ່າແຫ້ງແລ້ງອີ່ຫຼີ. ຄັກໃນບ້ານມັນຕົກດຸເດ້ເນາະ ຕົກດຸນີ້ນະ ບໍ່ໄດ້ແຫ້ງແລ້ງ ຕົກຍາມໃດກໍແຫ້ງ. ແຕ່ເຊິ່ງຫວ່ານ ຫາກເອົາໄດ້ຫວ່ານເຂົ້າ ມັນຫາກແຫ້ງນີ້. ເອົາ ມື້ນີ້ຈະວ່າຕົກອີກບໍ່ຈັກ ຊິມືດ. ຕົກໂດ ບ້ານເຮົາເດ້ວ່າລະນະ. ທ້ອງຟ້າແຈ້ງຈາກປາກ ແຈ້ງເດ້ ແຈ້ງທາງນາພຸ້ນ. ມັນມືດເນາະ. ໄກບໍ່ນາ ເຮັດປວກນີ້ໄກຢູ່ບໍ່? ນີ້ນະ ແຖວນີ້ຂ້ອຍເລາະເບິ່ງແຖວນີ້ ຢ້ານວ່າແຖວອັນ ມັນເຄີຍອອກບໍ່? ໂດຍ. ຕ້ອງເບິ່ງມື້ມັນອອກ ມື້ນີ້ອອກໄປກໍຕ້ອງໝັ້ນໃຈແລ້ວແຫຼະອອກ. ໄດ້ກິນຈັກເທື່ອແຫຼະປີນີ້? ໄດ້ເທື່ອດຽວ ເຮົາວ່າ ຄິດວ່າມັນຊິໄດ້ຢູ່ ບ່າວລາວເອີຍ ເອົາໄປຂາຍ. ໄປຂາຍແລ້ວເຂົາບໍ່ໄດ້ກິນຊ້ຳ. ຕົວເອງບໍ່ໄດ້ກິນຊ້ຳ ລູກສາວກໍບໍ່ໄດ້ກິນຊ້ຳ ມັນບານນະ ກໍເລີຍວ່າເອົາໄປຂາຍກ່ອນ ວ່າຕອນເຊົ້າຈັ່ງຊິໜຶ້ງໃຫ້ລູກກິນວ່າ. ໄປຫາໃໝ່ງາມໆບໍ່? ໂດຍ ຟາດ ໄວລັນຕື່ນ 3 ໂມງ 3 ໂມງ ບໍ່ໄດ້ ໄດ້ແຕ່ເທື່ອດຽວອັນນັ້ນນະ. ໂອ້ ໄດ້ເງິນຈັກແສນຫັ້ນນະ? ໄດ້ເງິນ 40 ຍັງວ່າຢູ່ ແຄ່ໄດ້ສີ່ຖົງ. ຖົງລະ ຖົງລະ 10 ພັນ ຖົງ 20 ຖົງ 20 ພັນ ຖົງ 20 ບໍ່ຮອດແສນຊ້ຳນະ. ຄັນມາຂ້ອຍກໍຊິຊື້ເອົາເບິດໂລດແລ້ວ. ໂອ້ ຄັນເຈົ້າມາຂ້ອຍຊິບໍ່ໃຫ້ຊື້ດອກ ຊິແກງໃຫ້ກິນນັ້ນແຫຼະ. ອັນເພິ່ນກໍຈົ່ມຢາກເຫັດປວກເດ້. ອັກເວີເທີ ມັນອອກບໍ່ຫຼາຍ ອັນຊຸດນີ້ນະ ແລະເຫັນບ້ານໃນນະ ເອົາອອກມາຊາວໄຮ່. ບ້ານບໍ່ ເອົາມາ ມື້ນີ້ຫາສອງເທື່ອ. ມື້ນີ້? ໂດຍ. ເບິ່ງ ຂ້ອຍຈັ່ງວ່າຢາກໄປເລາະເບິ່ງນີ້ ຍັງວ່າມັນອອກ ມັນເຄີຍອອກ. ເຂົາເອົາອອກມາຂາຍບໍ່ ຫຼືອອກມາກິນ? ເຂົາອອກມາຂາຍນະ. ຂາຍເບິດແລ້ວບໍ່ເນາະ? ໂອ້ຍ ບໍ່ໄດ້ຍັງໃນບ້ານເຮົານະ ຄາວດຽວ. ວ່າແຕ່ອອກມາເນາະ. ໂດຍ. ຖົງລະ 20 ຖືຖົງກິນ ຄັນຊຸບ ໜຶ້ງເຮັດຊຸບ. ໄອ້ປອນນະນອນບໍ່? ໜຶ້ງ ໄອ້ປອນນະນອນ ນອນກັບລູກ. ຄັນຊຸບ ໄປ ວັນນັ້ນເລີຍ ຊິໄປຫາເຫັດ. ໂອ້ ອັນໃດກໍເປັນກຳລັງໃຈໃຫ້ເພິ່ນນັ້ນແຫຼະເນາະ ສູ້ໆຕໍ່ໄປ. ເຮັດໄດ້ແຕ່ນ້ອງ. ໂດຍ. ນ້ອງຢູ່ ຫາກວ່າບາງທີບາງສິ່ງບາງຢ່າງມັນກະ ມັນເຫຼືອອົດຫຼາຍ ເຮົາກະລະບາຍຄືກັນນັ້ນແຫຼະ. ໂດຍ. ເພາະສະນັ້ນມັນຊິໄດ້ໃຈເດ້ຄົນເຮົາ ຄັນເຮົາບໍ່ເວົ້າບໍ່ຫຍັງແດ່ ເຂົາແຮ່ງຊິວ່າເຮົາຢ້ານເຂົາເດ້. ກໍເວົ້າແດ່ ແນວໃດມັນບໍ່ຖືກບໍ່ຕ້ອງ ເຮົາກໍຕັກເຕືອນກັນຫັ້ນແຫຼະເນາະ. ບໍ່ຈັກຜິດຈັກຖືກ ແລ້ວຊິປ່ອຍ. ຄົນບາງຄົນກໍແບບ ເຮົາເວົ້າຜິດຊະ ບັດນີ້ເຊີຍ ຄັນເວົ້າກໍຜິດໃຈເພິ່ນບັດນີ້ນະ. ແຕ່ໄອ້ປອນກັບອັນນ້ອງເຂີຍນີ້ບໍ່ມີບັນຫາຫຍັງກັນຕິ? ໂດຍ. ບໍ່ມີເນາະ. ມີຫຍັງເຂົາກໍບໍ່ໄດ້ວ່າຜິດຖຽງກັນຫັ້ນນະ. ເຂົາເພິ່ນຫັ້ນແຫຼະໄປຫາເລື່ອງວ່າຂ້ອຍນີ້ເວົ້ານ້ອງເຂີຍວ່າບໍ່ເຮັດວຽກຈັກຈັ່ງຊີ້ ຂ້ອຍກໍບໍ່ໄດ້ເວົ້າຈັກຄຳ ຂ້ອຍເວົ້າ. ຄັນວ່າບ້ານຄັນໄຮ່ຄັນນາ ພໍອັນອີລອນລົງມາ ລາວກໍລົງຄືກັນ. ຕົວເອງຫັ້ນເປັນຄົນເວົ້າ ໄປມາຫາເລື່ອງຂ້ອຍວ່າຂ້ອຍເວົ້າ ແນວນີ້ມັນກໍບໍ່ຄັກແລ້ວຂ້ອຍວ່າ. ເວົ້າກັບຄົນເມົາເນາະ ເວົ້າກັບຄົນກິນເຫຼົ້າເມົາ ໂດຍ ແລ້ວຢາກເວົ້າຫຼາຍ ເວົ້າໄປແບບຜ່ານຫູໝູ່ຫັ້ນນະ. ໂອ້ ສາຍຕາລາວກໍປ່ຽນແລ້ວເດີ ເວລາລາວເມົາ. ເວົ້າແລ້ວກໍເວົ້າແບບ ແມ່ນຄວາມເຈົ້າລະຊາວໄຮ່ເອີຍ. ເວົ້າຂົ່ມຂູ່ໝູ່ແລ້ວໄດ໋ ຄັນ ເນາະ. ຂ້ອຍຍັງບໍ່ກ້າອັນນັ້ນລາວເດີ. ໂອ້ ຄັນຕໍແຫຼກໍດ່າອີ່ຫຼີແຫຼະ ຍັງວ່າຢູ່. ເອົາ ຕາມນັ້ນແຫຼະ ມີແຕ່ໄປຫາເຫັດຫາຫອນເຈົ້າ. ຊິກັບມາຈັກໂມງບັດນີ້? ໂອ້ຍ ເລາະຈັກໜ້ອຍຂ້ອຍກໍມາແລ້ວ ຂ້ອຍເລາະແຖວ ຄັນມັນບໍ່ເຫັນເນາະ. ໂດຍ ເລາະລອງເບິ່ງນະ. ຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເອື້ອຍລຳເພິ່ນແດ່ເດີເນາະ. ລາວກໍເຮັດໄດ້ແຫຼະ ມີນ້ອງກໍນ້ອງເປັນແບບນີ້ເນາະ ກໍນ້ອງເຈົ້າຂອງຄືເກົ່າຫັ້ນແຫຼະ. ໂດຍ. ຈັກຊິເຮັດຈັ່ງໃດ ມີແຕ່ບອກສອນເອົາຫັ້ນແຫຼະ ຍາມລາວມີສະຕິ. ກໍເຄີຍເວົ້າຢູ່ບໍ່ ເຈົ້າກໍດີກັບນ້ອງ ເວລາມີສະຕິ? ໂອ້ຍ ເວົ້າແລ້ວກໍເນາະ. ເຄີຍຖາມນ້ອງຢູ່ບໍ່ວ່າ ເຮີ້ຍ ຕອນມຶງເມົານະ ມຶງເວົ້າຫຍັງໃຫ້ກູແດ່ ຈັ່ງຊັ້ນຈັ່ງຊີ້ ເຄີຍຖາມນ້ອງຢູ່ບໍ່ແບບນີ້? ຄີຍຖາມຕິ? ຂ້ອຍຄິດວ່າໝູ່ຢູ່ແກ່ໃຈ ແລ້ວຄືໝູ່ຢາກເວົ້າໂຕ. ບໍ່ ເວລາແບບເຮົາຖືກກັນຫັ້ນນະ ບໍ່ນຸ່ງຫົວມ່ວນກັນແຫຼະ ກູຊິຖາມມຶງແນວນີ້ວ່າຊີ້ ເວລາມຶງເມົານະ ມຶງເວົ້າຫຍັງໃຫ້ກູກັບພີ່ອ້າຍມຶງແດ່ ມຶງຮູ້ໂຕຢູ່ບໍ່ ແບບນີ້ຫັ້ນນະ ເວົ້າແບບນີ້ ເພິ່ນຊິວ່າຈັ່ງໃດ? ເວົ້າຊິຫົວ ເອີ ເວົ້າຊິຫົວນຳຫັ້ນນະ ເວົ້າຫຍອກເວົ້າຫົວກັນ. ຖາມຊາວໄຮ່ ເວົ້າແບບຄືບໍ່ຄຽດບໍ່ຮ້າຍເດ້ ເວົ້າແບບ ເອີ ເລ່ນຕາມອີ່ຫຼີເດ້. ເວົ້າບໍ່ຄຽດບໍ່ຮ້າຍ. ເພິ່ນຊິວ່າແນວໃດ? ເຈົ້າວ່າລະຊິວ່າ ຈັກແຫຼະ ກູບໍ່ຮູ້ເດ້ເອື້ອຍ ກູເວົ້າອີ່ຫຍັງແດ່ ຊິວ່າໄປແນວ ເມົາບໍ່? ເອີ ເມົາ ມັນກະກາຍເປັນເລື່ອງຕະຫຼົກ ເລື່ອງຂຳຂັນໄປເລີຍເດ້ບາດນີ້. ມາ ງົວມາແລ້ວ. ຄັນວ່ານ້ອງ ມາກິນນະ ງົວໃຜນັ້ນນະ? ຈັກງົວໃຜລະປະກາດ ແລ້ວກະເຮົາກໍຍັງບໍ່ຮູ້. ມັນເລາະເບິດບໍ່ແຖວນີ້? ໂດຍ ມັນມາກັດເລີຍ. ໃຜສະເຜົາໃຫ້ງົວແຖວນີ້ບັດນີ້? ບໍ່ໄດ້ມີໃຜເຜົາ ມັນຢຽບຫຳນີ້ລົງເບິດ. ຕາມນັ້ນແຫຼະ ສູ້ໆ ສູ້ໆເດີ. ໂດຍ ໄປຫາເຮັດກໍໃຫ້ໂຊກໃຫ້ໝານ ໄດ້ມາເຕັມກະຕ່າພຸ້ນແຫຼະເນາະ. ຂໍໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເດີ. ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາສົງສານເນາະ ພີ່ນ້ອງເອີຍເນາະ. ສະບາຍດີເອື້ອຍລຳ ສະບາຍດີ. ໂອເຄ ສະບາຍດີພີ່ນ້ອງເອີຍເນາະ. ໃຫ້ເພິ່ນໄປຫາເຮັດບາດນີ້ກໍດີ.